ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີ. ຂ້ອຍເຂົ້າໄປເບິ່ງຄອມເມັນ ຍັງບໍ່ເຫັນຄອມເມັນເລີຍພີ່ນ້ອງເອີຍ. ຂ້ອຍກໍເລີຍຈັດການທອດເລີຍພີ່ນ້ອງນີ້. ສີສັນ ຂ້ອຍໝັກໃສ່ກະທຽມກັບພິກໄທເດີພີ່ນ້ອງເດີນີ້ ແລ້ວກັບແປ້ງເຂົ້າຈ້າວ. ຂອບມົກຂອບໃຈແດ່ທີ່ເອື້ອຍເພິ່ນແນະນຳຫຼາຍໆເດີເອື້ອຍເດີ ຂອບພະຄຸນຫຼາຍໆເນາະພີ່ນ້ອງ. ມັນກອບພີ່ນ້ອງເອີຍ ມັນກອບທາງນອກພີ່ນ້ອງ. ມັນກອບ ມັນຈັ່ງໃດບຸ ມັນນະ ສີສັນກະໜ້າກິນບໍ່ພີ່ນ້ອງ? ໃສ່ກະທຽມກັບພິກໄທເນາະ. ລອງເອົາສູດເອື້ອຍເພິ່ນ ເພິ່ນວ່າຢູ່ເມການະ ເພິ່ນທອດນະ ໝົດ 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 ໝົດວ່າແຊບສູດນີ້. ລອງເບິ່ງພີ່ນ້ອງເອີຍ ລອງສູດເອື້ອຍໃສ່. ສ່ວນມາກອ້ນກະເຮັດໄປຕາມເພງຂອງເຈົ້າຂອງຫັ້ນແຫຼະເນາະພີ່ນ້ອງ. ເຮັດຜິດເຮັດຖືກ ເຮັດ FC ເພິ່ນແນະນຳແດ່ ຜູ້ຫຼັກຜູ້ໃຫຍ່ເພິ່ນບອກເຮົາມາແດ່ພີ່ນ້ອງເອີຍ. ອ້ນກໍໄດ້ ໄດ້ແນະນຳມາເຮົາກໍເຮັດພີ່ນ້ອງເອີຍ. ທີແລກວ່າຊິບໍ່ທອດແລ້ວ ຊິປີ້ງແລ້ວ ຊິປີ້ງເອົາ ຜັດທອດນີ້ແຫຼະ ມັນສີສັນມັນງາມພີ່ນ້ອງເອີຍ. ເຮົາປີ້ງແລ້ວເຮົາຕ້ອງ ມັນມີບ່ອນ ໂອ້ຍ ຊິຮ້ອງກໍຮ້ອງບາດນີ້. ກົ້ນໄກ່ກໍທອດໃສ່ ກົ້ນໄກ່ກໍຊິທາງນອກ ເຮົາກັດມັນກໍຊິກອບ ແຕ່ທາງໃນມັນຊິນຸ້ມພີ່ນ້ອງເອີຍ. ແຊບພີ່ນ້ອງເນາະ ສຳລັບອ້ນ ອ້ນກໍວ່າແຊບຢູ່. ເຮົາກັດມັນກອບ ກອບແລ້ວມັນນຸ້ມທາງໃນ ກອບນອກນຸ້ມໃນນະ. ເປັນເດີແປ້ງອັນນີ້ພີ່ນ້ອງ. ອ້ນສ່ວນມາກມັນຈະໃສ່ແປ້ງອັນນັ້ນພີ່ນ້ອງເອີຍ. ອ້ນຍັງຊື້ມາເຜື່ອເດີຫະ ຢ້ານມັນບໍ່ເປັນພີ່ນ້ອງເອີຍ. ເຂົ້າໄປເບິ່ງຄອມເມັນ ເຫັນຄອມເມັນດຽວ ມີແຕ່ເພິ່ນສົ່ງສະຕິກເກີມາພີ່ນ້ອງ. ກໍຍັງບໍ່ເຫັນວ່າທອດໄດ້ເດີ ໂນ່ນນີ້ນັ້ນ ກໍເລີຍລອງເຮັດລອງເບິ່ງບາດນີ້ ກໍໄດ້ຄືເພິ່ນ. ແຕ່ຄວາມໝາຍອະ ແປ້ງເຂົ້າຈ້າວອະ ເຮົາຢ້ານມັນບໍ່ ແປ້ງບໍ່ຄືກັນ ເພາະວ່າເຮົາເຄີຍເອົາແປ້ງນີ້ມາເຮັດແຕ່ຂະໜົມເນາະພີ່ນ້ອງເນາະ. ສີສັນນີ້ງາມຄັກອີ່ຫຼີພີ່ນ້ອງເອີຍ ສີສັນນີ້. ເຫຼືອງຄືກັນເລີຍ. ບໍ່ທັນເລີຍ. ເປັນຫຍັງຊິບໍ່ທັນ ຫາກະ 12 ໂມງປາຍ 1 ໂມງພຸ້ນ ເຈົ້າເຂົ້າໂຮງຮຽນ. ພໍດີຂ້ອຍທອດອັນນີ້ແລ້ວ ແລ້ວຂ້ອຍກໍໄປສົ່ງເຈົ້າ ໄປສົ່ງເຈົ້າມາແລ້ວຮຽບຮ້ອຍ ຂ້ອຍກໍເອົາເຄື່ອງອອກໄປຂາຍເລີຍ. ພໍດີ ເປັນຫຍັງມັນຊິບໍ່ທັນ? 2 ໂມງກໍຕີໄກ່. ຮະ? ໂຮງຮຽນເຈົ້າເຂົ້າ 12 ໂມງ? ບໍ່. ຮະ? 1 ໂມງເຄິ່ງ ເປັນຫຍັງຊິບໍ່ທັນໄປສົ່ງ? ພໍດີຂ້ອຍທອດອັນນີ້ແລ້ວ ມັນຫາກະ 12 ໂມງປາຍ. ຕີໄກ່ 11 ໂມງ ນີ້ກໍ 2 ໂມງ. ໄປບີບເອົານ້ຳມາໄວ້ ແມ່ ເຮົາເອົາແປ້ງເຂົ້າຈ້າວມາທອດແມ່. ເປັນຈັ່ງໃດ? ເດ້ ງາມໄດ໋ ກອບອີກແມ່ເອີຍ. ກອບງາມອີກ ໂພງຂຶ້ນ ໂອ້ ຄັກອັນນີ້ແມ່ເອີຍ ຄັກອັນນີ້. ໂອ້ຍ ຂອບອົກຂອບໃຈເອື້ອຍເພິ່ນ. ໄປເນາະ ທອດອີກກ່ອນກົ້ນ. ເອົານີ້ ຢາກກິນນ້ຳບໍ່? ຄືແຕ່ເຫິງກໍບໍ່ຈົ່ມເນາະ ມາເຮັດກິນຢາກນະ. ບຸນກິນແມ່ນົມນ້ອງມື້ເຊົ້າ. ຢ່າກັດຫົວນົມເດີ ມຶງດູດດີໆເດີ. ກັດນົມຕີໄດ໋ ຂອງນ້ອງຫະ ແລ້ວກາງຄືນມາແລ້ວມັນໄຫ້ສອບ. ໃຫຍ່ແລ້ວກໍຍັງຢາກກິນນະ ໃບບຸນນີ້ຍັງຢາກກັດ. ເຫັນນ້ອງກິນ ກິນຕະກີ້ກະຄົນບໍ່ຢາກ ນ້ອງກໍຍອມບັກໂຊກກິນນົມ ແລ້ວບັກໂຊກຢາກແລ້ວມັນກໍຢາກ. ບັດນີ້ເຫັນບັກໂຊກດູດເຕົ້ານົມເປົ່າ ກໍຢາກດູດນຳອີກບັດນີ້. ຍັງຢາກແງກກັນຢູ່ເດນີ້ຫະ ຈັກເຮັດແນວໃດ ກູກໍບໍ່ຖືກເລກ ກູຊິໂອນເງິນໃຫ້ພໍ່ມາເອົາບັກໂຊກເມືອຢູ່ບ້ານ. ເຂົາຖາມກໍເມືອເຮັດວຽກກໍບໍ່ໄດ້ເຮັດຊ້ຳ ນັ້ນແຫຼະ ເຮົາຍັງບອກ ຖາມໃຫ້ມັນລະອຽດ ວຽກຢູ່ເຊໂນບໍ່ອຶດບໍ່ໄດ້ຢາກ. ມີສຳມະໂນຄົວມາ ກຳລັງແລ່ນປະຫວັດໃຫ້ມັນ ເຂົາເຮັດການຢູ່ໂຮງງານເດ້ ໂຮງງານຊີມັງ. ເມຍມັນກໍໃຫ້ເມຍມັນໃຫ້ມາເອົາແມ່. ໂຊກຫະ. ໂອ້ຍ ມາເອົາກໍເງິນຄືເກົ່າ ຈ້າງຄ່າລົດ ເງິນ ຖ້າກູມີເງິນ ກູໄດ້ຈັກຍາມໃດ ຍາມກູມີ ບໍ່ມີແລ້ວກໍແລ້ວ. ເອົາ ຕົວໃດເງິນເດືອນເຈົ້າກໍອອກແລ້ວ. ອອກເປັນເດືອນ 10 ເດືອນ 10 ຫາຫຼັກໄປເດີ. ເຂົາເຮັດນາຢູ່ໂຮງງານຊີມັງ ເຂົາທັງຜົວທັງເມຍ ກໍໄດ້ເຮັດທັງຜົວທັງເມຍກໍຍັງດີ. ທັງຜົວທັງເມຍ. ຫຼາຍຄົນຫຼາຍກໍ 7 ເສັ້ນກີບ ແບ່ງກັນຢູ່ພີ່ນ້ອງເອີຍ. ເຖົ້າໂຊກຕ້ອງມາຢູ່ນຳພໍ່ກັບແມ່ເພິ່ນ ເພາະວ່ານາງອິນນະເພິ່ນກໍມາແລ້ວ ມາແລ້ວເພິ່ນກໍບໍ່ໄດ້ແວະຫາປ້າເລີຍ ເພິ່ນເມືອຫາຜົວເພິ່ນເລີຍ. ຈັກມາແຕ່ມື້ໃດຍາມໃດຂ້ອຍກໍບໍ່ຮູ້ເນາະພີ່ນ້ອງເນາະ. ຕົວໃດມັນເປັນແປ້ງກອບໆ ເຮົາກໍກິນພີ່ນ້ອງເອີຍ. ແລ້ວກໍແປ້ງນະ ເວລາເຮົາທອດປຶບແລ້ວມັນກໍຊິແບບຕິດກັບອັນນ່າ ເນື້ອໄກ່ ໜັງໄກ່ຫັ້ນນະພີ່ນ້ອງ ມັນແບບ ອັນນີ້ເຮົາເອື້ອເປັນແປ້ງ ເວລາເຮົາທອດໄປ ແປ້ງມັນຈະຫາຍໄປໝົດ. ຄັກເວີຍແປ້ງນະພີ່ນ້ອງ ຄັກ ຄັກ ຄັກ. ສີສັນມັນກໍງາມພີ່ນ້ອງເອີຍ. ໄກ່ທອດຂອງລາວ. ຕູ້ ຫ້າມ ຕູ້ ໂອ້ ຕີເຮົາຄືນ. ໂອ້ຍ ຂີ້ມູກ. ທອດພີ່ນ້ອງ ທອດແລ້ວກໍຊິຕຽມໃສ່ກ່ອງຟອກກ່ອງໂຟມອີ່ຫຍັງໄວ້ແລ້ວ ແລ້ວກໍໄປສົ່ງນ້ອງບອນໄປໂຮງຮຽນ ກັບມາກໍຊິຂົນເຄື່ອງອອກໄປຂາຍເນາະພີ່ນ້ອງ. ອອກໄປກໍບໍ່ມີຫຍັງພີ່ນ້ອງ ມີແຕ່ຍ່າງລູກຊີ້ນນັ້ນແຫຼະ ລູກຊີ້ນເຮົາຊິອອກໄປຍ່າງຢູ່ພຸ້ນເນາະພີ່ນ້ອງເນາະ. ແລ້ວກໍຊິເວົ້າເລື່ອງຜົວໜ້ອຍໜຶ່ງເນາະພີ່ນ້ອງເນາະ ໂອນກໍໄດ້. ອີ່ຫຍັງ ຢູ່ກິນກັນມາ ຄົບກັນມາ ຜ່ານມາເນາະ ລາວເຄີຍເອົາຮູບເມຍ ຮູບລູກລົງເຟສ ພໍດຽວນີ້ນະ ຮູບລູກຮູບເມຍໃນເຟສລາວກໍບໍ່ມີ. ຊຸມເຈົ້າເຂົ້າໄປເບິ່ງໂລດເດີ ບໍ່ມີຮູບລູກຮູບເມຍເລີຍ ລາວລົບຖິ້ມຈົນໝົດເລີຍ ແມ້ແຕ່ຮູບລູກທ້າວອອໂຕ້ພີ່ນ້ອງເອີຍ. ແຕ່ວ່າລາວກໍຄືຮັກຄອບຮັກຄົວ ຄືໃສ່ໃຈນຳຄອບນຳຄົວຢູ່ບາງສິ່ງບາງຢ່າງເນາະ ບາງສິ່ງບາງຢ່າງລາວກໍບໍ່ໄດ້ສົນໃຈນຳຄອບນຳຄົວ. ເບິ່ງຢ່າງໜຶ່ງຄືສົນໃຈ ເບິ່ງຢ່າງໜຶ່ງຄືບໍ່ສົນໃຈ ແບບນີ້ຫັ້ນນະ. ຂ້ອຍກໍຊິຖາມລາວ ເປັນຫຍັງຄືລົບຮູບລູກຮູບເມຍອອກຈາກເຟສບຸກ ບໍ່ມີຮູບ ອັນເປັນຮູບລູກຮູບເມຍ. ຂ້ອຍກໍຊິລົບຄືກັນນະ ບາດນີ້ ຂ້ອຍກໍຊິລົບຄືກັນ. ມັນມີຕິກຕັອກຂ້ອຍ ຂ້ອຍພະຍາຍາມເຂົ້າໄປຢູ່ພີ່ນ້ອງ ຕິກຕັອກເກົ່າຂ້ອຍ ກໍເຂົ້າໄປບໍ່ໄດ້ ຂ້ອຍຢາກລົບອອກໝົດ ໃນຕິກຕັອກເກົ່າຂ້ອຍນະ. ທີ່ຂ້ອຍເອົາລົງກໍເພື່ອບັນທຶກເປັນຄວາມຊົງຈຳຄອບຄົວເນາະ ຜົວເມຍ. ມັນບໍ່ມີໃຜຢາກໄດ້ຫຼາຍຜົວ ໃຜກໍຢາກໄດ້ຜົວດຽວເມຍດຽວຫັ້ນແຫຼະ. ໃນເມື່ອມັນຢູ່ກັນບໍ່ລອດ ໄປກັນບໍ່ລອດ ແລ້ວເຮົາກໍຕ່າງຝ່າຍຕ່າງໄປມີອີ່ຫຍັງ. ເອົາເລີຍ ເອົາມາແລ້ວ ແກະເສື້ອນັ້ນເລີຍ ເອົາແມ່. ປ່ອຍກັນໄປ ອັນນ່າ ທາງໃຜທາງມັນໄປ ລາວກໍໄປເຕີບໂຕຂອງລາວ ເຮົາກໍໄປເຕີບໂຕຂອງເຮົາ ຢູ່ສ່ວນຂອງເຮົາຊີ້ນະ. ຄັນສົມມຸດວ່າຜົວເມຍຢູ່ກັນໄປ ກໍຄືບໍ່ແມ່ນຜົວບໍ່ແມ່ນເມຍກັນ ມັນກໍອຶດອັດ ພີ່ນ້ອງເອີຍ. ລາວກໍມາຄູ່ມື້ຢູ່. ມາເຮືອນມາຊານ ມາຄູ່ມື້ ບາງທີກໍມາແຕ່ເວັນ ບາງທີກໍມາເດິກມາດື່ນ ບາງທີກໍໄດ້. ກໍບໍ່ເຂົ້າໃຈ. ມື້ອື່ນບໍ? ເອີ ໂຮງຮຽນບໍ່ໄດ້ເຂົ້າພີ່ນ້ອງ ໂຮງຮຽນນ້ອງບອນນະພັກເດີພີ່ນ້ອງເດີ ຫັ້ນເດ ໃສ່ກະຈົງກະແຈໝົດແຕ່ລະຫ້ອງພີ່ນ້ອງເອີຍ ພັກ ກໍເລີຍວ່າບໍ່ໄດ້ເຂົ້າ. ດຽວຊິຂີ່ໄປຫັ້ນນະ ກໍຫາອັນ ເພິ່ນບອກວ່າໂຮງຮຽນບໍ່ໄດ້ເຂົ້າມື້ນີ້ ໂຮງຮຽນພັກ. ໂອ້ ພໍດີເລີຍ ແມ່ກໍໃສ່ເກີບລູກບາດນີ້ ເຂົ້າແຕ່ອະນຸບານ. ເພິ່ນເອີ້ນມາບອກ ຄູອະນຸບານເພິ່ນເອີ້ນມາບອກວ່າ ໂຮງຮຽນບໍ່ໄດ້ເຂົ້າ ໂຮງຮຽນພັກ ເພິ່ນວ່າ ໂຮງຮຽນບໍ່ໄດ້ເຂົ້າພີ່ນ້ອງ. ຝົນຕົກມື້ເຊົ້ານີ້ ບໍ່ໄດ້ມາສົ່ງລູກ ກໍເລີຍບໍ່ຮູ້ວ່າໂຮງຮຽນບໍ່ໄດ້ເຂົ້າ ພີ່ນ້ອງ. ໂອ້ນກໍໄດ້ ບໍ່ໃຊ່ຝົນຕົກ ເບິ່ງພີ່ນ້ອງ ເບິ່ງລູກຂ້ອຍ ເຖົ້າໂຕ ເບິ່ງເດີຄວາມເກັ່ງ. ເອົາໄມ້ຫຍັງມາພາດໝາກບວບ ເບິ່ງ ເກັ່ງແທ້ນີ້ ຄືເກັ່ງແທ້. ເອົາມາໃສ່ໄມ້ນະ ຮະ ເອົາໄປໄວ້ ເບິ່ງນີ້ ມາຕ່ອຍໝາກບວບຂະແຍງຂະແຍງ ເພິ່ນບໍ່ເຖິງພີ່ນ້ອງເອີຍ. ນີ້ ເອີ ມັນບໍ່ມີ ໝາກບວບກຳລັງເອົາມາໃຫຍ່ພີ່ນ້ອງເອີຍ. ໝາກບວບກຳລັງໃຫຍ່ ອັນນີ້ຊິເຈົ້າເບິ່ງ ໂນ ເອົາໄປໄວ້ໄມ້ນີ້ ບໍ່ເຮັດລູກ ບໍ່ເຮັດລູກເດີ ໄປໄວ້ເດີ ຜູ້ໄປຫາເຖົ້າ ໄປລູກໄປ ໄປ ໄປລູກໄປ ໄປ ໄປ ບໍ່ເຮັດ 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 ໂນ ໂນ ຍໍມາໄວ້ຕັ້ງນີ້ບອນ. ນີ້ໝາກບວບໝາກນີ້ພີ່ນ້ອງເອີຍ. ໃຫ້ເບິ່ງໝາກບວບກ່ອນ ພໍແກງລະໝາກນີ້. ເອົາລາລະພີ່ນ້ອງເອີຍ ຄລິບນີ້ກໍພໍ້ກັນຄລິບໜ້າຈ້າ ບາຍບາຍ ບາຍບາຍ.